ວ່າວິທີທີ່ເຮົາຖ່າຍຄລິບຢູ່ອັນປັດຈຸບັນນີ້ ບໍ່ຮູ້ວ່າຊິລອດຮອດມື້ໃດຫັ້ນນະ ກໍເບິ່ງໄປເນາະ. ຕອນນີ້ກໍບໍ່ໝັ້ນໃຈອີ່ຫຍັງຈັກຢ່າງເນາະ ມັນບໍ່ທຸນແລ້ວພີ່ນ້ອງເນາະ ບໍ່ຮູ້ວ່າຊິຮອດມື້ໃດ. ເຫຼືອຊ່ອງນ້ອຍໆຊ່ອງດຽວນີ້ແຫຼະພີ່ນ້ອງເອີຍ. ຖ້າວ່າປິດແລ້ວກໍຄືຈົບເລີຍເນາະ. ນ້ອງຊິໄດ້ເຂົ້າເຮັດວຽກແທ້ໆກະປະມານສິ້ນເດືອນ. ຖ້າໃຫ້ຄົນງານເຂົາອອກ ນ້ອງຊິໄດ້ເຂົ້າໄປເຮັດຢູ່ໃນຫັ້ນ. ໄດ້ເທົ່າໃດຫັ້ນເນາະ? ໄດ້ກະ 60-70 ບາງເທື່ອກະແສນ. ອ້າວ ກາບທັກທາຍເນາະ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ທາງໃນ ແລະກະຕ່າງປະເທດພີ່ນ້ອງເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງເນາະ V2 ຄືເກົ່າ. ເອົາ ພໍດີມື້ນີ້ກະບ່າວເມກເນາະ ເຂົ້າມາທາງບ້ານໂພນສິມພີ່ນ້ອງເອີຍເນາະ ກະພໍດີມາກັບນ້ອງນິວເນາະ ກະເລີຍຊິມາເຂົ້າໄປຫານ້ອງຄົນໜຶ່ງພີ່ນ້ອງເນາະ ທີ່ບ່າວລີຖ່າຍມື້ວານນີ້ແຫຼະເນາະ ກະເລີຍກະເທີນໄດ້ເຂົ້າມາ ກະຊິຖາມຂ່າວຖາມຄາວ ແລ້ວກະຖ່າຍຄລິບຖາມຈັກເລັກຈັກນ້ອຍເນາະ ແລ້ວກະຊິອອກໄປວຽກຕໍ່ພີ່ນ້ອງເອີຍ. ກະບໍ່ໄດ້ໄປນຳກັນກັບບ່າວຕຽງອີກມື້ນີ້ເນາະ ກະແຍກທາງ ເພາະວ່າຢ້ານພີ່ນ້ອງເນາະ ຊ່ອງຢູທູບຫັ້ນນະ ຄັນບ່າວເມກຈັບກ້ອງໃຫ້ບ່າວຕຽງ ກະບ່າວຕຽງອອກກ້ອງ ກະຢ້ານ AI ຕວດສອບເນາະ ເພາະວ່າໃໝ່ໆໝາດໆກະຊ່ອງອັນບ່າວລີເນາະ ປິວໄປອີກຊ່ອງແລ້ວພີ່ນ້ອງເນາະ ກະເລີຍບໍ່ຮູ້ຊິເຮັດແນວໃດ ກະເລີຍວ່າແຍກກັນກ່ອນ ແລ້ວເພິ່ນກະຊິຖ່າຍຢູ່ຫຼັງກ້ອງພີ່ນ້ອງເນາະ ແລ້ວຈັ່ງຫາວິທີທາງກັນຄືເກົ່າເນາະ ຈັກຊິເຮັດແນວໃດພີ່ນ້ອງເອີຍ. ກຸ້ມໃຈຢູ່ທາງບ່າວເມກກະ. ເອົາ ໂອເຄ ດຽວບ່າວເມກໄປຖາມຂ່າວເພິ່ນຈັກໜ້ອຍເນາະ ພີ່ນ້ອງ ກະໄປນຳກັນ ແລ້ວກະຊິອອກໄປວຽກຕໍ່ບັດນີ້. ເອົາ ແຕ່ວ່ານີ້ເປັນເຮືອນຂອງອັນນ້ອງໝວຍພີ່ນ້ອງເນາະ ໄດ້ຍິນວ່ານ້ອງເພິ່ນມາເຮັດງານທາງນີ້ ແລ້ວກະມາພັກຢູ່ນີ້ບໍ? ບ່າວເມກກະບໍ່ແນ່ໃຈປານໃດ. ດຽວຊິເຂົ້າສອບຖາມນ້ອງເພິ່ນກ່ອນ ນ້ອງເພິ່ນກະຢູ່ນີ້. ສະບາຍດີເດີລະ. ອ້າຍ ເລີກງານແລ້ວບໍ? ອັນ ມື້ນີ້ກະໄປເຮັດອັນ ເມກໃໝ່ນະ ແຕ່ວ່າເລີກແລ້ວ. ແມ່ກະເລີກມາມື້ 2 ໂມງແຫຼະ. ບໍ? ໂດຍ. ເລີກໄວເນາະ. ເພາະວ່າຮັບຈອບອັນປະມານ 3 ຊົ່ວໂມງ. ແບບລ້າງຖ້ວຍຢູ່ໃນຮ້ານອາຫານຂອງເຂົາ. ຢູ່ໄກບໍ່ແຕ່ນີ້ໄປ? ຢູ່ແຖວຫຼັກ 8. ແຖວຫຼັກ 8 ບໍ່ໄກປານໃດ. ເຈົ້າຊື່ຫຍັງນະ? ອ້າຍບໍ່ຈື່ລະ. ຊື່ກິບ. ຮູ້ຈັກອ້າຍຢູ່ບໍ່? ບໍ່. ໜ້າຈະຮູ້ຈັກ ເພາະວ່າແຕ່ກີ້ ຈັກປີແລ້ວອ້າຍຕຽງໄປຊ່ວຍເຫຼືອເຈົ້າ? ເຂົ້າໄປຫາເຈົ້າແຕ່ກີ້. ຕັ້ງແຕ່ນ້ອງອາຍຸ 11-12 ປີ. ຕອນນີ້ເດ? ຕອນນີ້ກະ 17 ປີນີ້. ໂອ້ 3-4 ປີ 5 ປີແລ້ວວ່າຈັກ. ໂດຍ. ບັດນີ້ແລ້ວ ອັນ ມາເຮັດງານຢູ່ພີ້ດົນແລ້ວບໍ່? ຫາກະມາ ແຕ່ວ່າຕອນຍາມນານັ້ນ ນ້ອງອອກແຕ່ວຽກແລ້ວ ເພາະວ່າອອກໄປດຳນາຊ່ອຍນ້າບ່າວ ແບບດຳນາເອົາເຂົ້ານຳເພິ່ນ. ໂອ້ ບັດມື້ວານນີ້ຄືເຫັນຫິ້ວກະເປົາ ອັນນັ້ນນ້ອງໄປໃສນະ? ມື້ວານນີ້ນ້ອງເມືອບ້ານ. ໂອ້ ແຕ່ວ່າບໍ່ມີລົດ ບໍ່ມີລົດທ່ຽວເຂົ້າໃນບ້ານ ເພາະວ່າທາງຍາກ. ໂອ້ ບັດນີ້ບ່າວລີໄປສົ່ງບໍ່ເນາະ? ໂດຍ. ບ່າວລີໄປສົ່ງ ແລ້ວລະ ອັນ ມື້ນີ້ ແລ້ວລະ ອັນ ນ້ອງໝວຍຂຶ້ນໄປເອົາຮາກຢາໃຫ້ພໍ່ລາວ ນ້ອງໝວຍລະບໍ່ກ້າລົງມາ ເພາະວ່າມັນຄ່ຳແລ້ວ ນ້ອງກະເລີຍລົງມານຳ ແລ້ວກະມາຮັບຈອບບ່ອນເກົ່າ. ໂອ້ ແລ້ວກະກັບມາເຮັດວຽກບ່ອນເກົ່າບໍ? ໂດຍ. ແລ້ວກະນ້ອງຊິໄດ້ເຂົ້າເຮັດວຽກແທ້ໆກະປະມານສິ້ນເດືອນ ຖ້າໃຫ້ຄົນງານເຂົາອອກ ນ້ອງຊິໄດ້ເຂົ້າໄປເຮັດຢູ່ໃນຫັ້ນ. ໂອ້ ປະມານສິ້ນເດືອນນີ້. ໂດຍ. ແຕ່ວ່າຕອນນີ້ນີ້ຮັບເປັນວຽກແບບໃດ? ແບບບໍ່ເຕັມບໍ່? ແມ່ນ ແບບບໍ່ເຕັມ ເປັນວັນ. ໄດ້ເທົ່າໃດຫັ້ນເນາະ? ໄດ້ກະ 60-70 ບາງເທື່ອກະແສນ. ຄັນວຽກໜັກກະປະມານແສນ ຄັນວຽກເບົາກະ 60-70 ປະມານນີ້. ໂອເຄຢູ່ບໍ່? ກະ ວຽກງານການສ້າງ ກະບໍ່ປານໃດ. ແຕ່ກະເຮັດໄປກ່ອນບໍ່? ໂດຍ. ບັດຢູ່ບ້ານມີຈັກຄົນ? ມີໃຜຢູ່ນະ? ມີພໍ່ເຖົ້າ ແມ່ເຖົ້າ ແລ້ວກະນ້ອງຂອງນ້ອງ. ອໍ ບັດເຈົ້າມາຢູ່ນີ້ ມາຂໍພັກນຳເພິ່ນບໍ່? ແມ່ນ ມາຂໍພັກອາໄສນຳນ້າສາວ. ຜູ້ໃດເປັນນ້າສາວ? ແມ່ນ້ອງໝວຍ. ແມ່ນ້ອງໝວຍ. ແລ້ວມາຂໍພັກຢູ່ນຳເພິ່ນເນາະ. ໂດຍ. ເຈົ້າອາຍຸຕອນນີ້ 17 ເນາະ? ໂດຍ. ບໍ່ມີເອື້ອຍມີນ້ອງບໍ່? ນ້ອງເປັນລູກກົກ. ເຈົ້າເປັນລູກກົກ. ໂດຍ. ເປັນເສົາຫຼັກບໍ່ ລ້ຽງຄອບຄົວ? ໂດຍ. ພໍ່ແມ່ເດຊະ? ພໍ່ແມ່ເພິ່ນຢູ່ໄທ. ໂອ້ ເພິ່ນເຮັດງານບໍ່ ຫຼືຈັ່ງໃດ? ໂດຍ ເພິ່ນເຮັດງານກໍ່ສ້າງ. ເພິ່ນກະມາຢູ່ບໍ່ລະ? ເພິ່ນບໍ່ໄດ້ມາຕັ້ງແຕ່ນ້ອງນ້ອຍໆພຸ້ນ. ເພິ່ນເອົານ້ອງມາໃຫ້ແມ່ເຖົ້າລ້ຽງ ແລ້ວເພິ່ນກະໄປຫາເງິນ. ແລ້ວກະບໍ່ໄດ້ໄປມາຫາສູ່ບໍ່ລະ? ໂດຍ. ເພິ່ນບໍ່ມີເງິນມາ ແລ້ວກະບໍ່ມີບັດພ້ອມ. ເອົ້າ ເປັນຄົນໄທເລີຍລະບໍ່? ບໍ່. ກະບໍ່ໄດ້ມາເລີຍບໍ່? ໂດຍ ມີແຕ່ໂທມາ. ບັດນີ້ກະມີແຕ່ເຈົ້າວ່າຢູ່ທາງບ້ານ. ໂດຍ. ຫາລ້ຽງຄອບຄົວຕິ. ບັດນີ້ກະບໍ່ໄດ້ກັບບ້ານລະບໍ່? ກະກັບຢູ່ ຄັນບໍ່ມີວຽກກະຊິໄດ້ກັບບ້ານ. ຢູ່ບ້ານກະມັນບໍ່ມີງານບໍ່ລະ? ບໍ່ມີ. ບໍ່ໄດ້ເຮັດໄຮ່ເຮັດນາບໍ່? ບໍ່ມີ. ເອົາ ມີແຕ່ໄປຫາຮັບຈ້າງເອົາເຂົ້າ. ຄັນຍາມດຳນາເພິ່ນກະຈ້າງ ນ້ອງກະໄປດຳນາຫຼົກກ້າ ຄັນຍາມກ່ຽວກະໄປກ່ຽວເຂົ້າຊ່ອຍນ້າບ່າວ ເພິ່ນກະເອົາເຂົ້າໃຫ້. ມີແຕ່ເຮັດນຳເພິ່ນບໍ່? ໂດຍ. ແລ້ວກະຮັບຈ້າງພໍໄດ້ກິນໄປເນາະ. ໂດຍ. ອັນນີ້ອ້າຍກະບໍ່ຮູ້ປານໃດເນາະ ກ່ອນຊິຖາມ ແຕ່ວ່າເພາະວ່າເຫັນເບິ່ງຄລິບກະເບິ່ງຄ່າວໆນະ ຜ່ານໄປ. ໂດຍ. ແລ້ວກະໄດ້ຍິນອ້າຍຕຽງວ່າເຄີຍໄປຊ່ວຍເຮັດເຮືອນເຮັດຫຍັງໃຫ້ບໍ່ລະ? ໂດຍ. ເພິ່ນກະເລົ່າສູ່ຟັງຢູ່ ອ້າຍກະຫາກໍມາຢູ່ນຳເພິ່ນປະມານ 2 ປີ ປີທີ 3 ຫັ້ນນະ. ໂດຍ. ແຕ່ວ່າເພິ່ນໄປຊ່ວຍເຈົ້າກໍໜ້າຈະກ່ອນນັ້ນ ໜ້ານັ້ນປີກວ່ານີ້ແຫຼະ ກໍເລີຍບໍ່ຮູ້ຈັກກັນພີ່ນ້ອງເອີຍ. ເອົາ ກໍມີແຕ່ສູ້ໆ ໂດຍ ອົດທົນໄປກ່ອນຫັ້ນແຫຼະ ການເຮັດງານກໍໄດ້ ມັນກໍລຳບາກໄປເບິດນັ້ນແຫຼະພີ່ນ້ອງເອີຍເນາະ. ຊິວ່າແນວໃດ ວຽກງານຊຸມື້ນີ້ກໍ ແຕ່ວ່າດຽວນີ້ນະລ້າງຖ້ວຍບໍ່ ຢູ່ຮ້ານອາຫານ? ໂດຍ. ເພິ່ນບໍ່ໄດ້ໃຫ້ເສີບບໍ່? ເພິ່ນຍັງບໍ່ໃຫ້ ເພາະວ່າອັນເຕັມແລ້ວ ມີແຕ່ສິ້ນເດືອນເພິ່ນວ່າ ເດັກເສີບຊິອອກ ແລ້ວແມ່ນຊິໃຫ້ນ້ອງເຂົ້າໄປເສີບແທນ. ໂອ້ ແລ້ວເພິ່ນຊິປ່ຽນຄົນ ແລ້ວເຈົ້າຈັ່ງເຂົ້າໄປເຮັດງານໄດ້ຊີ້ບໍ່? ໂດຍ. ເພາະວ່າເຂົາເຈົ້າຊິອອກໄປຮຽນຕໍ່. ໂອ້ ເຈົ້າກໍຊິໄດ້ເຮັດແບບອັນນັ້ນເລີຍເນາະບັດນີ້. ໂດຍ. ປົກກະຕິເລີຍ. ໂດຍ. ເດືອນໜຶ່ງເທົ່າໃດເພິ່ນໄລ່ໃຫ້? ເພິ່ນໄລ່ໃຫ້ປະມານ 2 ລ້ານ. ເດືອນ 2 ລ້ານ ແຕ່ວ່າກິນຢູ່ນຳເພິ່ນບໍ່? ໂດຍ. ກໍໂອເຄຢູ່ເນາະ ເຮັດໄປຫັ້ນແຫຼະ. ໂດຍ. ທົດສອບເບິ່ງ. ແຕ່ວ່າວຽກຢູ່ບ້ານເຮົາກໍປະມານນັ້ນແຫຼະ ມັນຫາແບບຫຼາຍໆ ມັນກໍບໍ່ຄ່ອຍມີຫັ້ນນະ 2-3 ລ້ານກໍຫຼາຍສຸດ ແລ້ວກໍ 3 ລ້ານ 4 ລ້ານ. ແຕ່ວ່າວຽກຮ້ານອາຫານກໍປະມານນັ້ນ 2 ລ້ານ ຖ້າເຮັດດີເຮັດຄັກກໍມີເງິນຕິບເງິນຫຍັງຫັ້ນແຫຼະ. ອັນນີ້ເພິ່ນກໍລ້ຽງເຂົ້າແດ່ເດ້. ເອົາ ກໍມີແຕ່ສູ້ໆ. ໂດຍ. ອ້າຍກໍພໍດີເຂົ້າມາອັນນີ້ວຽກໜ້ອຍໜຶ່ງ ກໍເລີຍຮູ້ວ່າທາງອ້າຍເພິ່ນວ່ານ້ອງເພິ່ນມາພັກຢູ່ນີ້ ກໍເລີຍມາຖາມຂ່າວຈັກໜ້ອຍນະ. ອ້າຍກໍຊື້ອັນນີ້ມາຝາກເດີ. ຂອບໃຈເດີ. ໂດຍ ໂດຍ ອ່ະ. ໂດຍ. ຊິອອກໄປວຽກກ່ອນບັດນີ້ເດີ. ໂດຍ. ມີແຕ່ຈັ່ງໃດກໍສູ້ໆເນາະ. ໂດຍ. ຕັ້ງໃຈເຮັດວຽກເຮັດງານ ພໍໄດ້ລ້ຽງຄອບລ້ຽງຄົວຫັ້ນແຫຼະ. ໂດຍ. ສູ້ໆເນາະ. ສະບາຍດີເດີ. ສະບາຍດີ. ອ້າວ ໂອເຄ ພີ່ນ້ອງເນາະ ເຮົາກະເດີນທາງຕໍ່ບາດນີ້ ພໍດີມາຈອດລົງຄລິບຈັກໜ້ອຍໜຶ່ງເນາະ ກັບນ້ອງນິວ ແລ້ວກະບ່າວເມກກະຊິມາເລົ່າຕໍ່ໜ້ອຍໜຶ່ງເນາະ ກ່ຽວກັບຊ່ອງຢູທູບທີ່ເຮົາເຄີຍເວົ້າກັນຫຼາຍເທື່ອເນາະ ຊ່ອງບ່າວລີນີ້ແຫຼະ ເປັນຊ່ອງທີສີ່ ຊ່ອງທີສີ່ແລ້ວ ທີ່ວ່າມັນຕາມມາປິດຫັ້ນນະ. ແຕ່ວ່າຊ່ອງໃຫຍ່ພີ່ນ້ອງເອີຍເນາະ ຊ່ອງໃຫຍ່ອັນກັບມາແລ້ວ ແຕ່ວ່າບໍ່ເຂົ້າໃຈວ່າເປັນຫຍັງຕ້ອງໄດ້ມາແລ້ວ ເປັນຫຍັງຕ້ອງກັບນຳມາປິດອີກຫັ້ນນະ. ຕອນນີ້ກໍຫວາດລະແວງຢູ່ເນາະ ອ້າຍຕຽງກໍບໍ່ຮູ້ຈັກຊິເຮັດແນວໃດ. ມື້ນີ້ກໍໄດ້ແຍກກັນອີກພີ່ນ້ອງເນາະ ມື້ວານນີ້ກໍໄປນຳກັນຢູ່ ເພາະວ່າເພິ່ນເອົາໜ້າອອກກ້ອງ ມັນແບບວ່າຢ້ານ AI ຕວດນະເນາະ ກໍເລີຍບໍ່ຮູ້ຊິເຮັດແນວໃດພີ່ນ້ອງເອີຍ. ແຕ່ມັນສະແກນໃບໜ້າ ແລ້ວກໍສະແກນແບບໂຄງໜ້ານີ້ນະ ເພາະວ່າເຮົາເຄື່ອນໄຫວໃນຢູທູບມາຕັ້ງຫຼາຍປີແລ້ວຫັ້ນນະ. ບັດນີ້ AI ຫຍັງກໍຕວດສອບຈຳໄດ້ເບິດແລ້ວເນາະ. ຖ້າວ່າເຮົາເຄື່ອນໄຫວ ມັນຊິຕວດສອບແບບວ່າເຮົາເຄື່ອນໄຫວປະຈຳເລື້ອຍໆ ສະໝ່ຳສະເໝີ ມັນກໍຊິສັງເກດວ່າເປັນຜູ້ດູແລຊ່ອງຫັ້ນນະ ເພາະວ່າມັນກໍໃຫ້ຄຳເຕືອນມາແລ້ວວ່າ ຖ້າວ່າຊ່ອງນັ້ນຍັງບໍ່ທັນຮັບການແກ້ໄຂໃຫ້ກັບມານະ ມັນບໍ່ໃຫ້ເຄື່ອນໄຫວເລີຍຫັ້ນແຫຼະ. ແຕ່ວ່າຖ້າເຮົາບໍ່ເຄື່ອນໄຫວພີ່ນ້ອງເນາະ ບໍ່ຖ່າຍຄລິບ ມັນກໍບໍ່ມີລາຍໄດ້ ເພາະວ່າອາຊີບຫຼັກເຮົາກໍຄືຖ່າຍຄລິບແຫຼະພີ່ນ້ອງເນາະ ກໍຄືພີ່ນ້ອງຮູ້. ຖ້າວ່າເຮົາບໍ່ໄດ້ເຮັດ ບໍ່ໄດ້ອັນນີ້ ກໍຖືວ່າຈົບພີ່ນ້ອງເອີຍ. ມັນກໍເລີຍຈຳເປັນນະ ຈຳເປັນຕ້ອງໄດ້ຖ່າຍຄລິບຄືເກົ່າ. ກໍເລີຍຕັ້ງຊ່ອງໃໝ່ເນາະ ຫຼາຍໆຊ່ອງຫັ້ນແຫຼະ. ກໍເລີຍວ່າບໍ່ຮູ້ວ່າຊິຮອດມື້ໃດອີກພີ່ນ້ອງເອີຍ. ຕອນນີ້ກໍບໍ່ຮູ້ວ່າວິທີທີ່ເຮົາຖ່າຍຄລິບຢູ່ອັນປັດຈຸບັນນີ້ ບໍ່ຮູ້ວ່າຊິລອດຮອດມື້ໃດຫັ້ນນະ. ຕອນນີ້ກໍສະຫຼັບກັນຖ່າຍເນາະ ທັງບ່າວເມກແດ່ ບ່າວຕຽງແດ່ ພີ່ນ້ອງເອີຍ. ກໍເບິ່ງໄປເນາະ ຕອນນີ້ກໍບໍ່ໝັ້ນໃຈອີ່ຫຍັງຈັກຢ່າງເນາະ ມັນບໍ່ທຸນແລ້ວພີ່ນ້ອງເນາະ. ໃນໃຈນີ້ມັນກໍຄິດນ້ອຍຄິດໃຫຍ່ນະ ບໍ່ຮູ້ວ່າຊິຮອດມື້ໃດ. ເຫຼືອຊ່ອງນ້ອຍໆຊ່ອງດຽວນີ້ແຫຼະພີ່ນ້ອງເອີຍ. ຖ້າວ່າປິດແລ້ວກໍຄືຈົບເລີຍເນາະ ບ່າວເມກກໍບໍ່ຮູ້ຊິເຮັດແນວໃດ. ຄັນວ່າມັນປິດຊ່ອງນີ້ກໍຈັກຊິໄດ້ຖ່າຍຄລິບຈັກບໍ່ພີ່ນ້ອງເອີຍ. ຕອນນີ້ກໍຖ່າຍໄປກ່ອນເນາະ ກໍມີແຕ່ພາວະນາພີ່ນ້ອງເອີຍ ບໍ່ໃຫ້ປິດຊະ ຈົນກວ່າຊ່ອງທີ່ຖືກປິດຊິກັບມາເນາະ. ຍັງເຫຼືອອີກປະມານເດືອນກວ່າໆ ພີ່ນ້ອງເນາະ ເກືອບເດືອນເຄິ່ງພຸ້ນແຫຼະ ກວ່າຊ່ອງນັ້ນຊິກັບມານະ. ແຕ່ວ່າປິດຕອນນີ້ກໍຄືເຮົາບໍ່ມີທາງທຳມາຫາກິນແລ້ວຫັ້ນແຫຼະ. ກຸ້ມໃຈຢູ່. ເພາະວ່າມັນບໍ່ແນ່ບໍ່ນອນພີ່ນ້ອງເອີຍເນາະ ຢູທູບກໍໄດ້ ຈັກຊິເຮັດຈັ່ງໃດ. ກໍເອົາຕາມວິທີນີ້ໄປກ່ອນຫັ້ນນະ. ທາງບ່າວຕຽງກໍວ່າຊິຖ່າຍແບບວ່າຊ່ອນໂຕເນາະ ຫຼົບໜ້າ ແຕ່ກໍຈັກຊິປ້ອງກັນໄດ້ຮອດໃສ. ແລ້ວກໍໃຫ້ທາງບ່າວເມກຖ່າຍສະຫຼັບລົງເນາະ ເພື່ອວ່າບໍ່ໃຫ້ລະບົບຕວດສອບວ່າຜູ້ນັ້ນເປັນຜູ້ດູແລຊ່ອງຫັ້ນນະ. ເພາະວ່າຊ່ອງນີ້ກໍແລກໆກໍບ່າວເມກເປັນຄົນຖ່າຍເນາະ ເປັນຄົນເປີດ ກໍປະມານເກືອບ 20 ຄລິບພຸ້ນແຫຼະພີ່ນ້ອງເນາະ ກໍຫຼາຍເຕີບຢູ່. ແຕ່ວ່າຊ່ວງມາຢູ່ສະຫວັນນະເຂດກໍມີແຕ່ບ່າວຕຽງເນາະ ລົງຫຼາຍຢູ່. ກໍມັນກໍບໍ່ຮູ້ຊິເຮັດແນວໃດ ເພາະວ່າເຮົາຖ່າຍຄລິບ ຄັນວ່າບໍ່ຖ່າຍເຈົ້າຂອງເປັນຜູ້ດຳເນີນການ ມັນກໍຍາກຢູ່ພີ່ນ້ອງເນາະ. ເພາະວ່າທາງພໍ່ແມ່ພີ່ນ້ອງ FC ກໍຢາກເບິ່ງເຮົາຫັ້ນນະ ຄືຢາກເບິ່ງບ່າວຕຽງດຳເນີນລາຍການພີ່ນ້ອງເອີຍ. ແຕ່ວ່າດ້ວຍບັນຫາ ດ້ວຍລະບົບເນາະ ສະຖານະການມັນບີບບັງຄັບພີ່ນ້ອງເອີຍ ຈັກຊິເຮັດແນວໃດ ຄັນເຮົາບໍ່ເຮັດ ເຮົາກໍບໍ່ມີທາງທຳມາຫາກິນນະ. ກຸ້ມໃຈຢູ່ ຢ້ານ ເພາະວ່າຊ່ອງບ່າວລີກໍສີ່ຊ່ອງແລ້ວພີ່ນ້ອງເນາະ ຊ່ອງບ່າວຈິດກໍສາມຊ່ອງ ແລ້ວກໍຊ່ອງບ່າວຕຽງກໍສອງຊ່ອງແລ້ວ. ຈັກມື້ໃດຊິຖືກປິດອີກກໍຍັງບໍ່ຮູ້ເນາະ. ກໍເຫຼືອອີກຊ່ອງໜຶ່ງກໍຍັງຕ້ອງລໍຖ້າ ລໍຖ້າພິນ ກໍບໍ່ຮູ້ວ່າອີກເດືອນໃດພີ່ນ້ອງເອີຍ. ຢ່າງໜ້ອຍກໍ 3 ເດືອນ 4 ເດືອນເນາະ 3-4 ເດືອນພຸ້ນແຫຼະ. ບາດນີ້ບ່າວເມກຕັ້ງມາກໍໄດ້ປະມານເດືອນປາຍເນາະ ເດືອນປາຍເດືອນເຄິ່ງ ກໍຍັງຕ້ອງລໍຖ້າອີກເນາະ. ຄັນວ່າຖືກປິດຊ່ອງນີ້ ເຮົາກໍຊິບໍ່ມີທາງຫຍັງເລີຍແຫຼະບາດນີ້. ບ່າວເມກກໍພາວະນາພີ່ນ້ອງເນາະ ຈັກຊິເຮັດຈັ່ງໃດ ສູ້ໄປກ່ອນ. ຄິດໜັກຕອນນີ້ເນາະ. ນ້ອງນິວ ສະບາຍດີເດີ. ສະບາຍດີພີ່ນ້ອງເອີຍ. ສອງຄົນ ກໍອຸກໃຈຢູ່ພີ່ນ້ອງເອີຍເນາະ. ກະລູກພີ່ລີເຮົາກະໂດນໄປລະ ໂດນໄປອີກລະພີ່ນ້ອງເອີຍເນາະ. ກະມີແຕ່ສະແດງຄວາມເສຍໃຈນຳເພິ່ນພີ່ນ້ອງເອີຍເນາະ. ມັນຫຼີກເວັ້ນບໍ່ໄດ້ນະ ມັນ AI ເດ້ພີ່ນ້ອງເອີຍເນາະ. ມັນ ແມ່ນ ຊິວ່າແນວໃດເນາະພີ່ນ້ອງເນາະ. ກະຮ້າຍບໍ່ໄດ້ ເວົ້າມັນບໍ່ໄດ້ແຫຼະ. ເຮັດຈັ່ງໃດຊະ ມັນ ເຮົາກໍຜິດແທ້ນະ. ຖ້າເດັກນ້ອຍເລັກໆນັ້ນແຫຼະ ປະມານນັ້ນພີ່ນ້ອງເອີຍ. ບໍ່ຢາກຊິວ່າໄປນຳບ່າວນິວເຈີ ຄືຊິບໍ່ໄດ້ເຫັນໜ້າບ່າວນິວຫຼາຍເດືອນຢູ່ພີ່ນ້ອງເນາະ. ມີຈັກຊ່ອງຢູ່? ມີສາມຊ່ອງ ແຕ່ວ່າເອັກເຊັນດຽວໝົດເລີຍ. ຖ້າໄປກໍໄປບາດດຽວເລີຍ. ໝົດບາດດຽວເລີຍນະ ຄັນໄປກັບພີ່ນ້ອງເອີຍ. ຖ້າມັນໄດ້ຖືກຊ່ອງໜຶ່ງ ແລ້ວກໍມີແຕ່ຕຽມໂຕຊ່ອງຕໍ່ໄປ ກໍແມ່ນປິດລຽບນະ. ແມ່ນ. ບ່າວແກ້ວກໍລຽບ ບ່າວແກ້ວກໍລຽບນະ. ບ່າວຈິດກໍລຽບ ບາດນີ້ມາບ່າວລີກໍລຽບກັບໄປແຫຼະ. ແຕ່ວ່າຄືນມາຊ່ອງເກົ່າ ຄືນມາຊ່ອງໜຶ່ງບໍ? ຄະແນນວ່າມັນຕວດເດັກນ້ອຍອີ່ຫຼີນະ ເຮົາກໍບໍ່ລອດຄືກັນ. ເຮົາຕ້ອງມີສັກມື້ລະ ເພາະວ່າຊ່ວງນັ້ນກໍຖ່າຍນ້ອງສາຍຟ້າ ຖ່າຍເດັກນ້ອຍຫຼາຍຢູ່. ກໍບໍ່ຮູ້ແນວຊິເຮັດພີ່ນ້ອງເອີຍ ໄປປ່ອຍໄປຕາມເວນຕາມກຳພີ່ນ້ອງເອີຍເນາະ. ຖ້າຍັງມັນປິດກໍຖືວ່າໝົດພີ່ນ້ອງເອີຍ. ຈົບຂ່າວ ສະພານບຸນເຮົາກໍຄືຊິງຽບໄປຫຼາຍເຕີບຢູ່ດອກພີ່ນ້ອງເອີຍເນາະ. ເຫິງເຕີບ ແນວວ່າມັນປິດກໍໄດ້ ຄືຊິບໍ່ມີແຫຼະ ງານສະພານບຸນເນາະພີ່ນ້ອງເນາະ. ມັນບໍ່ມີລາຍໄດ້ເດ້ ໄປເຮັດແນວໃໝ່ແຫຼະ. ມັນມີລາຍໄດ້ ເຮົາຕ້ອງ ທຸກຢ່າງ ເຮົາຕ້ອງໄປເດ້ ເຮົາຕ້ອງຂັບເຄື່ອນ ນ້ຳເມືອງນ້ຳມັນເດ້ ຄ່າກິນຄ່າຢາ. ແມ່ນ. ຄັນວ່າເຮົາບໍ່ມີໂຕນີ້ ເຮົາກໍໄປບໍ່ໄດ້ຫັ້ນແຫຼະພີ່ນ້ອງ. ແມ່ນ. ເພາະວ່າມັນກໍມີແຕ່ທາງດຽວທີ່ເຮົາເຮັດໃນປັດຈຸບັນຫັ້ນນະ. ໂດຍ. ເອົາ ໂອເຄ ພີ່ນ້ອງເນາະ ກໍປະມານນັ້ນ. ບ່າວເມກກໍ ອຸກມົກອຸກໃຈ. ແມ່ນ. ເມື່ອຍ ຄິດວ່າມັນຊິຈາງໆໄປໄດ໋ ເຫັນງຽບ. ແມ່ນໆ ກັບມາອີກແລ້ວ. ໂອ້ຍ ກຸ້ມໃຈຢູ່ເນາະ ຊິເຮັດຈັ່ງໃດ. ເອົ້າ ມີແຕ່ຟັງໄປເນາະ. ພາວະນາເດີເນາະ ຢ່າປິດກັນຊະ ເຫຼືອຊ່ອງດຽວໂຄໂລ. ຂໍນົບ ຂໍ ນົບ ຂໍນົບຂໍໄຫວ້ຊະ ໃຫ້ຊ່ອງເກົ່າກັບມາກ່ອນ ເຫັນວ່າກັນເນາະ. ຈັ່ງຊິປິດ. ມັນຊິປິດກັນ ໂອ້ ເວນແຫຼະ. ເອົ້າ ໂອເຄ ພີ່ນ້ອງເນາະ ຈັ່ງໃດກະຂໍຂອບໃຈຫຼາຍໆເນາະ FC ທີ່ຍັງຄົງໃຫ້ກຳລັງໃຈ ແລະກະ ໂດຍ ຕິດຕາມເນາະ ທາງທີມງານບ່າວເມກມາໂດຍຕະຫຼອດ. ກະຊິໄປວຽກຕໍ່ກ່ອນເດີພີ່ນ້ອງເນາະ ສຳລັບຄລິບນີ້ ໂດຍ ສະບາຍດີເດີ. ບາຍບາຍ.